ອົາ ສະບາຍດີທ່ານຜູ້ຊົມທຸກທ່ານ. ມື້ນີ້ກໍກັບມາພົບກັນໃໝ່ ທີ່ວ່າມາຕຶກເບັດ ຕຶກປາ ປາຕຣິດເນາະ ຫຼືວ່າປາທຣາວ ມື້ກີ້ກໍມາແວ່ຕຶກຢູ່ຫັ້ນແຫຼະ ຕໍ່ໜ້າຫັ້ນແຫຼະ ໄກຫັ້ນມາຫານີ້ປະມານ 500 ແມັດເນາະ ແລ້ວກໍມາແວ່ທີ່ນີ້. ແຕ່ເກົ່າຕຶກນີ້ມີປາຫຼາຍນີ້ນະ ແຕ່ວ່າປີນີ້ຕ່າງປີກາຍ ເຫັນບໍ່ ນ້ຳກ້ອນຍັງເຕັມໄປໝົດ. ມັນບໍ່ເປື່ອຍນະ ນີ້ມັນເດືອນເມແລ້ວ ເດືອນຫຍັງເກາະ ເດືອນພຶດສະພາຄົມແລ້ວ ບໍ່ ນ້ຳກ້ອນຍັງເປັນແຖວຢູ່ຫັ້ນ. ນ້ຳມັນເລິກຫຼາຍ ປາມັນຢູ່ຄ່ອຍທີບຄ່ອຍບ່ອນ ເຮົາບໍ່ຮູ້ວ່າມັນຢູ່ໃສຢູ່ນີ້ປານະ. ກໍຕຶກບ່ອນນີ້ເປັນສີ່ຫ້າບ່ອນ ມັນບໍ່ມີກິນເລີຍ ບໍ່ນອກບໍ່ແນກໝົດ. ນ້ຳມັນເລິກ ຄັນຖ້ານ້ຳມັນນ້ອຍລົງໄປໜ້ອຍໜຶ່ງຫັ້ນນະ ນ້ຳຂ້ອນລົງໄປຫັ້ນນະ ປາມັນຈະຢູ່ບ່ອນທີ່ວ່າເລິກ ເປັນຂຸມເປັນຮູໄປນະ ມັນຈະຢູ່ຫັ້ນປານະ ເຮົາຈະໄດ້ສະບາຍ ມັນຈະກິນສະບາຍປານະ. ນີ້ ເປັນແບບນີ້. ຕຶກເບັດຢູ່ນີ້ບໍ່ຢ້ານເນາະ ແມ່ນຫົນທາງເລີຍ ບໍ່ມີຫຍັງໝົດ ບໍ່ມີສັດ ບໍ່ປາ ບໍ່ມີຫຍັງໝົດ. ມີຫຍັງ ໝາໃນ ບໍ່ເຫັນແຫຼະຢູ່ນີ້ນະ. ຢູ່ຕໍ່ໜ້າມັນກໍມີບ້ານອີກ ມີບ້ານຫຼາຍຢູ່ພຸ້ນນະ ເປັນເຈັດແປດບ້ານພຸ້ນແຫຼະ ແຕ່ໄປໄກເຕີບ. ເມື່ອກີ້ຕຶກບ່ອນເມື່ອກີ້ບໍ່ກິນ ແລ້ວຂ້ອຍກໍຍ່າງມາທາງລຸ່ມອີກບາດນີ້ນະ ລົງມາຂ້າງຕົວນີ້ ເພາະວ່າເບື້ອງຊ້າຍມືໄປທາງໜ້າຫັ້ນນະ ມັນເປັນບຶງບັກໃຫຍ່ ມີປາຫຼາຍຊະນິດຢູ່ໃນຫັ້ນນະ. ແຕ່ວ່າຢູ່ນີ້ມັນປາທຣາວກັບປານ້ອຍເນາະ ປາຟອນຟິດເນາະ ມັນຢູ່ຕາມໝູ່ນີ້ບັກຫຼາຍແຫຼະ ປາຄາບກໍມີ ມີໝົດທຸກຢ່າງນະ ປົນກັນໝົດນະ. ທຳມະດາມັນປາທຣາວມັນບໍ່ຢູ່ນຳໝູ່ ແຕ່ວ່າຢູ່ນີ້ມັນປະປົນກັນ. ບໍ່ກິນນະມື້ນີ້ນະ ຕຶກຈົນເມື່ອຍໜຶ່ງພຸ້ນນະ ບໍ່ນອກບໍ່ແນກກັນໝົດ. ພຸ້ນແຫຼະ ລໍຖ້າຈັກໜ້ອຍພຸ້ນແຫຼະ ນ້ຳກ້ອນນີ້ມັນເປື່ອຍໝົດ ແລ້ວນ້ຳມັນແຫ້ງໜ້ອຍໜຶ່ງ ຫຼືວ່ານ້ຳບົກໜ້ອຍໜຶ່ງຫັ້ນນະ ມັນອາດຈະມີປາມາກິນ. ນີ້ກໍມາຖ່າຍຕົ້ນໄມ້ໃຫ້ເບິ່ງເນາະ ຕົ້ນອັນນີ້ນົກມັນກິນຫັ້ນນະ ນົກຕອນນັ້ນນ້ຳໜາວມັນມາກິນຫັ້ນນະ. ນີ້ ນົກກະທາອັນຂາວນະ ມາກິນອັນນີ້ ແຕ່ວ່າໃນຫາວກະປົງຫັ້ນນະ. ອັນນີ້ກໍນ້ຳກ້ອນທີ່ວ່າໄຫຼໄປນີ້ເປັນຊິ້ນສຸດທ້າຍເນາະ ຕໍ່ໄປກໍຊິບໍ່ເຫັນແລ້ວ ມັນໄຫຼໄປພຸ້ນ ໄປຫາບຶງບັກໃຫຍ່ອີກ ຢູ່ທາງໜ້າພຸ້ນ ມັນໄຫຼໄປຕາມແຄມທາງ ແລ້ວມັນກໍລ້ຽວຊ້າຍ ເປັນຫ້ວຍໄປນະ. ແຕ່ວ່າເຂດນີ້ມີປາໝົດທຸກບ່ອນເລີຍ.